ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະເອົາຂອງແຊບທາງພາກເໜືອມາຝາກມາຕ້ອນເໝິດທຸກຄູ່ທຸກຄົນ, ນັ້ນກໍຄືເມນູຂະໜາບໃບມັນຕົ້ນນັ້ນເອງ. ບອກໄດ້ເລີຍວ່າສຳລັບເມນູນີ້ເນາະ ຖ້າຜູ້ໃດໄດ້ກິນ ຮັບຮອງວ່າຖ້າໄດ້ກິນແລ້ວຈະຕ້ອງຕິດອົກຕິດໃຈແນ່ນອນເລີຍ. ເຖິງຈະເປັນເມນູບ້ານໆທີ່ຊອກຫາໄດ້ຕາມບໍລິເວນຮົ້ວສວນ, ແຕ່ເວລານຳມາເຮັດແລ້ວບອກໄດ້ເລີຍວ່າ ຄວາມແຊບແມ່ນຍົກໂປ້ແຖມກ້ອຍໃຫ້ເລີຍແຫຼະເນາະ. ສຳລັບເມນູນີ້ເນາະ ຕົ້ນຕຳລັບກໍແມ່ນມາຈາກຊຳເໜືອແຂວງຫົວພັນ. ມີໃຜແດ່ເນາະທີ່ເຄີຍໄດ້ໄປຊຳເໜືອ? ຖ້າໄດ້ໄປແລ້ວບໍ່ໄດ້ກິນ ຫຼືວ່າບໍ່ໄດ້ຊີມເມນູນີ້ ຖືວ່າພາດສຸດໆເລີຍແຫຼະ ຫຼືຈະເວົ້າອີກຢ່າງໜຶ່ງກໍຄືໄປບໍ່ຮອດຊຳເໜືອນັ້ນເອງ. ແລະສຳລັບຂັ້ນຕອນ ແລະວິທີໃນການເຮັດຂະໜາບໃບມັນຕົ້ນ, ຫຼັງຈາກທີ່ໄປເກັບຍອດມັນຕົ້ນມາແລ້ວເນາະ ເຮົາກໍຈະນຳມາເດັດມາສ້ອມເອົາແຕ່ໃບມັນ. ສຳລັບຍອດອ່ອນໆເນາະ ແມ່ນເຮົາຈະບໍ່ໄດ້ເອົາ, ເຮົາຈະນັບໃບຈາກຍອດອ່ອນເນາະ ປະມານສາມໃບ ແລ້ວເຮົາຈະມາເອົາໃບທີສີ່ ທີຫ້າ ແລ້ວກໍທີຫົກເນາະ. ເພາະວ່າຖ້າເຮົາເອົາຍອດອ່ອນໃສ່ເນາະ ຂະໜາບໃບມັນຕົ້ນຂອງເຮົາຈະມີລົດຊາດຂົມ ແລະຈະເຮັດໃຫ້ເສຍລົດຊາດຫັ້ນນະ. ເພາະວ່າສ່ວນຕົວແມ່ແກ້ວບໍ່ຄ່ອຍມັກກິນຂົມປານໃດເນາະ, ເພາະສະນັ້ນເຮັດແຕ່ລະເທື່ອແມ່ແກ້ວກໍບໍ່ຄ່ອຍຈະເອົາຍອດໃສ່ນຳ. ຫຼັງຈາກທີ່ສ້ອມແລ້ວແລ້ວເນາະ ກໍນຳເອົາໃບມັນທັງໝົດຫັ້ນແຫຼະ ມາຊອຍໃຫ້ແລບໆ ຫຼືວ່າຊອຍໃຫ້ເປັນຕ່ອນບາງໆ ຄ້າຍໆກັນກັບຄືເຮົາເຮັດເຫຍື່ອເຂົ້າປຸ້ນຫັ້ນແຫຼະທຸກຄົນ. ຫຼັງຈາກທີ່ຊອຍແລ້ວເນາະ ກໍນຳເອົາໃບມັນທັງໝົດຫັ້ນແຫຼະລົງໄປແຊ່ນ້ຳໄວ້ອີກເທື່ອໜຶ່ງ, ຈະແຊ່ໄວ້ປະມານ 10 ນາທີ ເພື່ອລ້າງເອົາຢາງມັນອອກເນາະ, ເພາະວ່າຢູ່ນຳໃບມັນມັນຈະມີຢາງ. ຫຼັງຈາກທີ່ແຊ່ນ້ຳໄວ້ແລ້ວເນາະ ກໍນຳເອົາຂຶ້ນມາປັ້ນນ້ຳອອກ ແລ້ວກໍເອົາລົງໃສ່ຄົກຕໍ່ ແລ້ວກໍທຳການຕຳເນາະ, ຕຳໄປຈົນກະວ່າໃບມັນມັນເລີ່ມແຫຼກ ແລ້ວກໍເລີ່ມເປັນນ້ຳຊຶມອອກມາ. ເຮົາກໍນຳເອົາຂຶ້ນມາປັ້ນເອົານ້ຳອອກດີໆເນາະ, ປັ້ນໃຫ້ແຫ້ງໆ ໃຫ້ນ້ຳມັນອອກໃຫ້ໝົດ, ເວລາເຮົານຳມາເຮັດມັນຈຶ່ງບໍ່ຕິດຂົມຕິດຝາດຫັ້ນນາ. ຫຼັງຈາກທີ່ເຮົາປັ້ນນ້ຳອອກແລ້ວເນາະ ເຮົາກໍຈະໄດ້ໃບມັນທີ່ເປັນຜົງໆແບບນີ້ຫັ້ນແຫຼະ. ຫຼັງຈາກທີ່ຕຽມໃບມັນແລ້ວແລ້ວ ເຮົາກໍຈະໄປກຽມຕຳເຄື່ອງຫອມຕໍ່ບາດນີ້. ສຳລັບເຄື່ອງຫອມທີ່ຈະໃສ່ຂະໜາບເນາະ ກໍຈະມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍໝາກເຜັດ ແລະອີກສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືໝາກແຂ່ນນັ້ນເອງ. ສຳລັບການໃສ່ໝາກແຂ່ນລົງໄປເນາະ ກໍຖືວ່າເຂົ້າກັນສຸດໆເລີຍແຫຼະກັບເມນູນີ້ນະ. ຫຼັງຈາກນັ້ນກໍຕາມດ້ວຍການໃສ່ເຂົ້າເບືອລົງໄປ ແລ້ວກໍຕຳໄປອີກຈັກໜ່ອຍ. ພໍເຂົ້າເບືອເລີ່ມແຫຼກດີແລ້ວ ກໍຕາມດ້ວຍການໃສ່ໃບມັນ ແລ້ວກໍຊີ້ນໝູລົງໄປ. ສຳລັບຊີ້ນໝູ ຜູ້ໃດບໍ່ມັກບໍ່ໃສ່ກໍໄດ້ເດີ, ອາດຈະໃສ່ເປັນນ້ຳມັນໝູ ຫຼືນ້ຳມັນພືດແທນເອົາກໍໄດ້. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຕາມດ້ວຍການໂຮຍຜັກອີ່ຕູລົງໄປ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ, ກຽມນຳໄປຫໍ່ຕໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ກໍຈະໃຊ້ໃບມັນມາລຽນຊ້ອນກັນຂຶ້ນຫຼາຍໆຊັ້ນ ໂດຍທີ່ເອົາໃບແກ່ລົງລຸ່ມ ແລະເອົາໃບອ່ອນຊ້ອນຂຶ້ນທາງເທິງ ເພື່ອເວລາມັນສຸກມາ ເຮົາອາໄສກິນໃບມັນທີ່ເຮົາຫໍ່ນີ້ໄປນຳຫັ້ນນາ. ຫຼັງຈາກນັ້ນເນາະ ກໍພັບໃບມັນສະຫຼັບກັນໄປສະຫຼັບກັນມາ ກະວ່າໃຫ້ແຕ່ລະດ້ານແຕ່ລະມຸມມັນມີຄວາມໜາຄວາມບາງໃຫ້ສະໝ່ຳສະເໝີກັນ. ຫໍ່ໄປກໍສັງເກດໄປນຳເນາະ, ພັບແຕ່ລະໃບເຂົ້າ, ປິດມຸມແຕ່ລະບ່ອນໃຫ້ມັນມີຄວາມມິດຊິດ ເພື່ອເວລາເຮົາໄປປີ້ງມັນຈຶ່ງຫົມດີ ແລະອີກຢ່າງກໍເພື່ອກັນບໍ່ໃຫ້ນ້ຳຂະໜາບໃບມັນຕົ້ນຂອງເຮົາລັດລອດອອກມາຫັ້ນນາ. ໃນການຫໍ່ເນາະ ກໍຕ້ອງໄດ້ເຮັດໃຈເຢັນໆ, ໃຊ້ຄວາມພິຖີພິຖັນ ແລະກໍປານີດຈັກໜ້ອຍໜຶ່ງ ເພື່ອສີສັນໜ້າຕາຂອງຂະໜາບໃບມັນຕົ້ນຂອງເຮົາຈະໄດ້ມີຄວາມງົດງາມ, ດຶງດູດຄວາມເປັນຕາຢູ່ຕາກິນຂຶ້ນມາອີກລະດັບໜຶ່ງຫັ້ນນາ. ໃນການຫໍ່ ສ່ວນຊິໄດ້ໝົກໜຶ່ງກໍໃຊ້ເວລາຢູ່ດົນເຕີບໄດ໋ນີ້. ສ່ວນແມ່ແກ້ວແທ້ພັດມັກເນາະ ງານປະເພດແບບນີ້ຫັ້ນນະ, ຫໍ່ໄປກະມ່ວນໄປເພີນໄປ, ບໍ່ມີຄວາມຄິດວ່າຈະຄ້ານເລີຍໄດ໋ນີ້ນະ. ຫຼືວ່າເປັນນຳໄດ້ເຮັດວຽກທີ່ໂຕເອງມັກແດ່ຕິບໍ່ເນາະ, ເຮັດໄປກະຈຶ່ງມີຄວາມສຸກຄວາມມ່ວນເພີດເພີນໄປເລື້ອຍໆເລີຍ. ຫຼືວ່າເປັນນຳແມ່ແກ້ວເປັນສິນລະປິນແດ່ຕິບໍ່ເນາະ, ຫຍັງເບິ່ງຫຍັງກະເລີຍຢາກເຮັດງາມໆ ໃຫ້ມັນອອກມາເປັນງານສິນລະປະໝົດອັນໃດກະໄດ້. ຫໍ່ໄປຫໍ່ມາກະໄດ້ຫຼາຍໝົກຢູ່ເດ້ນີ້ນະ ຂະໜາບໃບມັນຕົ້ນມື້ນີ້. ຫຼັງຈາກທີ່ຫໍ່ແລ້ວກະໄດ້ຢູ່ຫ້າໝົກພໍດີ. ອັນນີ້ກໍຄືຜົນງານໃນການຫໍ່ຂະໜາບໃບມັນຕົ້ນຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ, ສີສັນໜ້າຕາ ແລະ ສີມືໃນການຫໍ່ຂອງແມ່ແກ້ວ ງົດງາມພໍໃຊ້ໄດ້ຢູ່ບໍ່? ຫຼັງຈາກທີ່ຫໍ່ແລ້ວເນາະ ກໍນຳເອົາມາລົງໃສ່ໄຟປີ້ງໄດ້ເລີຍບາດນີ້. ສຳລັບໄຟໃຊ້ໃນການປີ້ງເນາະ ກໍຈະໃຊ້ໄຟອ່ອນຫາໄຟກາງ. ເຮັດໃຈເຢັນໆ ຄ່ອຍໆຂາງໄປ ຄ່ອຍໆປີ້ງໄປ. ປີ້ງໄປພໍກະວ່າດ້ານໜຶ່ງແຫ້ງແລ້ວ ກໍປີ້ນກັບອີກດ້ານລົງໄປ ແລ້ວກໍໃຊ້ເວລາປີ້ງໄປຕໍ່ອີກຈັກໜ່ອຍ. ປີ້ງໄປຈົນ ນກະວ່າຂະໜາບຂອງເຮົາເລີ່ມສຸກເລີ່ມແຫ້ມໝົດທຸກດ້ານແລ້ວ ກໍຖືວ່າໄດ້ແລ້ວເນາະ. ຕອນທີ່ແມ່ແກ້ວຄີບຍົກຂຶ້ນມາເນາະ ຂະໜາບກໍເລີ່ມເປັນສີເບົາໆ ນັ້ນກໍຖືວ່າຂະໜາບໃບມັນຂອງເຮົາມື້ນີ້ເລີ່ມສຸກດີເປັນທີ່ຮຽບຮ້ອຍແລ້ວ. ໄປແລ້ວແມ່ແກ້ວຈະພາໄປໄຂເບິ່ງດ້ານໃນນຳກັນ ວ່າເວລາປີ້ງສຸກມາແລ້ວ ສີສັນໜ້າຕາຂອງຂະໜາບໃບມັນຕົ້ນຈະເປັນແນວໃດ. ພໍແຕ່ຈັບຂຶ້ນມາເລີ່ມແກະເລີ່ມໄຂເນາະ ກິ່ນຫອມກໍເລີ່ມໂຊຍອອກມາ ຫອມຂຶ້ນໃສ່ດັງຫ້ວຍໆຊະ ຫອມຫວນຊວນກິນ ເຮັດໃຫ້ແມ່ແກ້ວອົດໃຈບໍ່ໄຫວອີກແລ້ວ ສຳລັບເມນູນີ້ນະ. ສົງໄສມື້ນີ້ໝົດເຂົ້າໜຽວເປັນຕິບອີກແລ້ວ ແມ່ແກ້ວກໍໄດ້. ວ້າວ ວ່າແຕ່ເປີດມົກອອກມາ ສີສັນໜ້າຕາງົດງາມຂະໜາດ ເບິ່ງຢ່າງໜຶ່ງກໍຄ້າຍໆກັບດອກໄມ້ເລີຍເນາະ. ໂອ້ຍເນາະ ຕອນນີ້ກໍຫອມແຮງລະ ອົດໃຈບໍ່ໄຫວ ຂໍໄປຫິ້ວກະຕິບເຂົ້າໜຽວອອກມາບ່າຍຈັກປັ້ນສອງປັ້ນກ່ອນເດີ. ເຂົ້າໜຽວກໍຫາກໍໜຶ້ງແລ້ວໃໝ່ໆ ຍັງຮ້ອນໆຢູ່ເລີຍ. ເປີດຝາກະຕິບອອກ ຈົກເຂົ້າໜຽວຮ້ອນໆ ມາຈ້ຳມາບ່າຍ ໄດ້ນັ່ງລົງກິນແລ້ວເບັດເກາະຫູ ກໍຄືຊິບໍ່ລຸກບໍ່ອອກແລ້ວບາດນີ້ນະ. ເຂົ້າໜຽວຮ້ອນໆ ຈ້ຳໂມ່ມເຂົ້າໄປ ເປັນອີ່ຫຍັງທີ່ວ່າຟິນສຸດໆເລີຍ. ມາເດີທຸກຄົນ ມາກິນເຂົ້າບ່າຍຂະໜາບໃບມັນຕົ້ນແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.